ເຈົ້າໜ້າທີ່ວິຊາສະເພາະຫ້ອງຕຳຫຼວດ ກອງບັນຊາການ ປກສ ແຂວງບໍລິຄຳໄຊ ໃຫ້ຮູ້ວ່າ ວັນທີ 18 ສິງຫາ 2025 ເວລາປະມານ 19 ໂມງ, ເຈົ້າໜ້າທີ່ວິຊາສະເພາະພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍລິຄຳໄຊ ໄດ້ອອກເຄື່ອນໄຫວກວດກາລາດຕະເວນ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ຕາມເສັ້ນທາງເລກທີ 13 ໃຕ້ ແຕ່ເມືອງປາກຊັນຫາເມືອງທ່າພະບາດ ແຂວງບໍລິຄຳໄຊ. ພໍໄປຮອດໜອງໝາກຈັບ ເຂດບ້ານໂພນສະຫວັນ ເມືອງທ່າພະບາດ ໄດ້ພົບເຫັນລົດຟໍຈູນເນີສີຂາວ ໝາຍເລກທະບຽນ ລຍ 5699 ກຳແພງນະຄອນ ເຊິ່ງເປັນລົດເປົ້າໝາຍສົງໄສເຄື່ອນໄຫວໄປມາແບບຜິດປົກກະຕິ ແລ້ວເຫັນລົດຄັນດັ່ງກ່າວໄດ້ແລ່ນເຂົ້າໄປທາງບ້ານນາຄຳ ເມືອງທ່າພະບາດ. ເຈົ້າໜ້າທີ່ຈຶ່ງໄດ້ຕິດຕາມໄປໄດ້ໄລຍະໜຶ່ງ ເຫັນຜູ້ຂັບຂີ່ຈອດລົດ ແລ້ວມີຜູ້ຊາຍສີ່ຄົນໄດ້ພາກັນມາຂົນຍ້າຍເອົາເປົາສີຂາວຈຳນວນຫ້າເປົາ ລົງຈາກລົດຟໍຈູນເນີ ໄປໃສ່ລົດໄຖນາເດີນຕາມ. ຈາກນັ້ນຜູ້ຂັບຂີ່ລົດຟໍຈູນເນີໄດ້ຂັບລົດອອກໄປທາງເລກທີ 13 ໃຕ້ ແລ່ນມຸ່ງໜ້າໄປທາງເມືອງປາກຊັນ. ສ່ວນຜູ້ຊາຍອີກສີ່ຄົນໄດ້ພາກັນຂັບຂີ່ລົດໄຖນາເດີນຕາມ ໄປຫາປ່າແຄມນ້ຳຂອງເຂດບ້ານນາຄຳ ເມືອງທ່າພະບາດ. ເມື່ອໄປຮອດກໍໄດ້ຂົນຍ້າຍເປົາໃສ່ເຄື່ອງຈຳນວນຫ້າເປົາໄປຊຸກເຊື່ອງໄວ້ໃນປ່າ. ຈາກນັ້ນອີກຄົນໜຶ່ງໄດ້ຂັບຂີ່ລົດໄຖນາເດີນຕາມອອກໄປ. ສ່ວນອີກສາມຄົນໄດ້ພາກັນຢືນເຝົ້າເຄື່ອງ. ເມື່ອເຈົ້າໜ້າທີ່ສັງເກດເຫັນທ່າທາງພວກຄົນເຫຼົ່ານັ້ນມີພິລຸດສົງໄສຊຸກເຊື່ອງສິ່ງທີ່ຜິດກົດໝາຍ ຈຶ່ງຈະເຂົ້າກວດຄົ້ນ. ເມື່ອເຫັນເຈົ້າໜ້າທີ່ຕຳຫຼວດ, ພວກກ່ຽວທັງສາມຄົນໄດ້ເອົາຕົວຫຼົບໜີເຂົ້າປ່າໄປ. ຜ່ານການກວດຄົ້ນ ພົບເຫັນຢາບ້າຈຳນວນ 2,114,000 ເມັດ, ນ້ຳໜັກ 251 ກິໂລກຣາມ ທີ່ບັນຈຸຢູ່ໃນເປົາຈຳນວນຫ້າໜ່ວຍ, ຈຶ່ງໄດ້ຮີບຮ້ອນຕິດຕາມເຂົ້າກັກຕົວຄົນຂັບລົດໄຖນາເດີນຕາມ. ຮູ້ຊື່ວ່າ ທ້າວ ທິບພະຈັນ ໄຊຍະລາດ ຫຼື ທ້າວ ສີ ອາຍຸ 39 ປີ, ຢູ່ບ້ານນາຄຳ ເມືອງທ່າພະບາດ ແຂວງບໍລິຄຳໄຊ, ພ້ອມກັບລົດໄຖນາເດີນຕາມໜຶ່ງຄັນ, ປືນແກັບໜຶ່ງກະບອກ, ໂທລະສັບສອງໜ່ວຍ ແລະ ໄດ້ປະສານກັບເຈົ້າໜ້າທີ່ວິຊາສະເພາະ ຈັດຕັ້ງກຳລັງຕິດຕາມ ສະກັດລັດລົດຟໍຈູນເນີ ໝາຍເລກທະບຽນ ລຍ 5699 ກຳແພງນະຄອນ ຢ່າງຮີບດ່ວນ. ຮອດເວລາ 22 ໂມງ 30 ນາທີຂອງວັນດຽວກັນ, ເຈົ້າໜ້າທີ່ວິຊາສະເພາະຈຶ່ງເຂົ້າກັກລົດຄັນດັ່ງກ່າວໄດ້ຢູ່ເຂດເທດສະບານເມືອງປາກຊັນ, ພ້ອມກັກຕົວຜູ້ຂັບຂີ່ ຊື່ ທ້າວ ໂດ ບຸນສະຫວັນ ອາຍຸ 30 ປີ ຢູ່ບ້ານປາກກະດິງເໜືອ ເມືອງປາກກະດິງ ແຂວງບໍລິຄຳໄຊ. ພາຍໃນລົດກວດກາພົບເຫັນປືນສັ້ນຈຳນວນໜຶ່ງກະບອກ ພ້ອມລູກກະສຸນຈຳນວນ 10 ລູກ, ໂທລະສັບໜຶ່ງໜ່ວຍ, ຈຶ່ງໄດ້ນຳຕົວພວກກ່ຽວທັງສອງຄົນ ພ້ອມກັບຂອງກາງຈຳນວນດັ່ງກ່າວ ມາສືບສວນສອບສວນຢ່າງເລັ່ງດ່ວນ. ຜ່ານການສືບສວນສອບສວນໃນເບື້ອງຕົ້ນ, ພວກກ່ຽວໄດ້ໃຫ້ການສາລະພາບວ່າ ຢາເສບຕິດຈຳນວນດັ່ງກ່າວແມ່ນຂອງພວກກ່ຽວ ເພື່ອຈະຂົນສົ່ງໄປປະເທດໃກ້ຄຽງ. ເຊິ່ງປັດຈຸບັນນີ້ຄະດີດັ່ງກ່າວ ທາງເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງບໍລິຄຳໄຊ ກຳລັງເລັ່ງດຳເນີນການສືບສວນສອບສວນ ແລະ ຂະຫຍາຍຜົນຄົ້ນຫາຈັບຕົວພວກຮ່ວມຂະບວນການ ພ້ອມທັງທ້ອນໂຮມຂໍ້ມູນຫຼັກຖານ ສະຫຼຸບເຂົ້າໃນສຳນວນສົ່ງຟ້ອງຕາມຂະບວນການຍຸຕິທຳ ເພື່ອດຳເນີນຄະດີຕາມລະບຽບກົດໝາຍຕໍ່ພວກກ່ຽວຢ່າງເຂັ້ມງວດ.